ອັນນີ້ຄືໝ່ອງທີ່ຈະເຮັດອັນຫ້ອງນ້ຳບໍ່? ໂດຍ. ໂອ້ ເອົາ ຂອບໃຈ. ເອົາ ຈັກຊິຊື້ຫຍັງມາຝາກ ແລ້ວເອົາແຍກຍ້າຍທາງພໍ່ເພິ່ນໂລດ ເຕັມຮ້ອຍ. ເອົາຮ້ອຍ. ບໍ່ໄດ້ ອັນນີ້ ຕັດອັນນີ້ ຂວາມືໄປນີ້ໃຫ້ມັນເປັນຫ້ອງໄປເລີຍ. ນີ້ກະໂຄ້ງຕົວແອວເຂົ້າມາເປັນຫ້ອງໂຖຢູ່ນີ້. ຄືຢູ່ ໄດ້ຢູ່. ພີ່ນ້ອງເນາະ ຕາມຄຳຮຽກຮ້ອງຈາກທາງປ້າລຸງ ພີ່ນ້ອງ FC ເນາະ ມື້ວານນີ້ເຂົ້າມາ ທາງຊ່າງເຮົານີ້ໄປງານດອງເນາະ ຜູກຄໍຕໍ່ແຂນຫັ້ນແຫຼະພີ່ນ້ອງເນາະ ກໍເລີຍກັບເຂົ້າມາອີກຮອບທີສອງ ມາມື້ວານນີ້ ທາງຄອບຄົວລາວກໍບໍ່ຢູ່ແດ່ ທາງບ້ານຕະໂລະເນາະ ແລ້ວກໍກັບເມືອລ້າໆ ມື້ວານນີ້ພີ່ນ້ອງເນາະ ບວກກັບຟ້າຝົນກໍຕົກລົງແດ່ ເພາະວ່າທາງພີ່ນ້ອງຄອມເມັນມາກໍຫຼາຍເນາະ ເພາະວ່າທາງບໍ່ຈັນກໍເມືອບ້ານ ແລ້ວກໍຢາກຕິດຕາມ ບໍ່ຢາກຂາດຊ່ວງວ່າຊັ້ນເນາະ ຢາກເບິ່ງທຸກຂັ້ນຕອນ ກໍເລີຍເຂົ້າມາໂລດ ຊ່າງບໍ່ຢູ່ມື້ວານນີ້ພີ່ນ້ອງເນາະ ວ່າຕະໂລະກໍບໍ່ຢູ່ ກັບເມືອ ມື້ນີ້ກັບເຂົ້າມາອີກຮອບໜຶ່ງເນາະ ມື້ເຊົ້ານີ້ກໍເຫັນທາງປ້າລຸງຄອມເມັນມາ ໂອ້ຍ ໄປຢ້ຽມຢາມຖ່າຍຄລິບບ້ານນ້ອງບ່າວຕະໂລະໃຫ້ນີ້ກວ່າ ບໍ່ສຽງວ່າຊັ້ນ. ມື້ນີ້ກໍນີ້ແຫຼະພີ່ນ້ອງເນາະ ໃຄຢູ່ທາງຊ່າງເພິ່ນກໍມາແຫຼະ ທາງບໍ່ຈັນກໍມື້ນີ້ໜ້າຈະເດີນທາງຂ້າມໄປມຸກ ວ່າຈະໄປຟັງຜົນຕວດນ້ອງເຜິ້ງຫັ້ນແຫຼະພີ່ນ້ອງ ຕາມທີ່ທາງແພດໝໍນັດໝາຍໄວ້ ຕາມທີ່ເຮົາໄປກ່ອນໜ້າເນາະພີ່ນ້ອງເນາະ. ທາງບໍ່ສຽງນີ້ບໍ່ໄດ້ເມືອພີ່ນ້ອງເອີຍ ທາງບໍ່ຈັນອາດຈະເດີນທາງໄປ ຫຼືວ່າບໍ່ໄປຈັ່ງໃດກະຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ມື້ນີ້ມາຢູ່ເຂດຂອງທາງບ່າວຕະໂລະເດີພີ່ນ້ອງເດີເນາະ ມາຕັ້ງແຕ່ລາວສັ່ງໄມ້ມາເນາະ ທາງບໍ່ຈັນສັ່ງໄມ້ມາ ແລ້ວກະມາອັບເດດຕອນນັ້ນແຫຼະພີ່ນ້ອງເອີຍ. ຫຼັງຈາກນັ້ນກະບໍ່ໄດ້ເຂົ້າມາເລີຍເນາະພີ່ນ້ອງເນາະ ມາຮອບນີ້ກະຈົນເຮືອນຫຼັງບັກໃຫຍ່ ເດີ່ນເຮືອນຊານລານແປ້ນເນາະ ກໍຖືວ່າ ໂອ້ ສະອາດສະອ້ານກວ້າງຂວາງເນາະພີ່ນ້ອງເນາະ. ເອົາ ກ່ອນອື່ນກໍຍິນດີກັບທາງບ່າວຕະໂລະ ແລ້ວກໍທາງຄອບຄົວທີ່ທາງຜູ້ໃຫຍ່ມອງເຫັນເນາະ. ບັດນີ້ກໍຊິບໍ່ໄດ້ຫອບລູກຫອບເຕົ້າແລ້ວບັດນີ້ພີ່ນ້ອງເນາະ ກໍຊິໄດ້ເປັນເຮືອນແໜ້ນໜາຖາວອນ ຫຼັງບັກງາມ ຫຼັງບັກໃຫຍ່ເນາະພີ່ນ້ອງເນາະ. ໂອ້ຍ ເອົາ ຍິນດີນຳເນາະພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງທາງອີກຊ່ອງທາງໜຶ່ງເນາະ ຂອງທາງພໍ່ນ້ອງເປວພີ່ນ້ອງເອີຍ. ກະສຸຂະພາບຮ່າງກາຍເນາະ ໄຄແດ່ມື້ນີ້ພີ່ນ້ອງເອີຍເນາະ ພໍມີເຫື່ອມີແຮງ ພໍກຳປັ້ນແບບວ່າໄຄແດ່ຈັກໜ່ອຍ. ມື້ວານນີ້ ໂອ້ຍ ພີ່ນ້ອງເອີຍ ບໍ່ໄຫວພີ່ນ້ອງເນາະ ກັບມື້ວານມື້ກ່ອນນີ້ ບໍ່ມີເຫື່ອມີແຮງ ເພາະວ່າປ່ວຍພີ່ນ້ອງເນາະ. ເອົາ ດຽວພໍດີລະ ດຽວເຮົາມາຮູ້ຈັກນຳກັນກັບທາງຊ່າງເນາະ. ຊ່າງນີ້ກໍຈະເປັນຊ່າງຊຸດແລກທີ່ໄດ້ສ້າງ ປຸກສ້າງເຮັດນີ້ແຫຼະພີ່ນ້ອງເອີຍເນາະ. ບາງເທື່ອມີຮອບໜ້າຮອບໃນກໍອາດບໍ່ແນ່ແຫຼະພີ່ນ້ອງ ອາດຈະໄດ້ຕິດຕໍ່ທາງອ້າຍໆເພິ່ນໄປເຮັດອີກຄອບຄົວໃໝ່ກໍເປັນໄປໄດ້ເດ້ເນາະ. ແຕ່ວ່າກ່ອນອື່ນເຮົາກໍເບິ່ງໜ້າງານວຽກງານນີ້ແຫຼະເນາະ ວ່າເປັນຈັ່ງໃດພີ່ນ້ອງ ຜ່ານບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ເອົາ ນັ້ນແຫຼະເນາະ ເບິ່ງນຳກັນເນາະ. ອັນນີ້ລະຄົງລາຄານີ້ຄົບເສັດແລ້ວເບິດນີ້ ບໍ່ສຽງບໍ່ໄດ້ຖາມທາງບໍ່ຈັນຈັກເທື່ອເລີຍພີ່ນ້ອງ ບໍ່ໄດ້ຖາມທາງທີມງານວ່າຈ້າງເທົ່າໃດເນາະ. ດຽວຂໍອະນຸຍາດຖາມທາງອັນອ້າຍຊ່າງເພິ່ນນຳກັນເນາະພີ່ນ້ອງເນາະ ວ່າຄ່າຈ້າງນີ້ລວມເບິດເສັດນີ້ແລ້ວເບິດເທົ່າໃດ. ໂອ້ ເນາະ ອັນນີ້ຝາເຊື້ອລາ ໂອ້ ເນາະ ຊິແລ້ວແຫຼະນີ້ເນາະ. ໄວໆ ພີ່ນ້ອງເອີຍ ເຮືອນຫົກເສົາ ອາດຈະເປັນ 5 ຄູນ 6 ນັ້ນແຫຼະ ເຮືອນຫຼັງເນາະ. ເອົາ ດຽວມາເບິ່ງທາງນີ້ກ່ອນ ແມ່ນຫຍັງນີ້. ຈັ່ງເບິ່ງຮອບໆເຮືອນຊານອີກ ສະປູສະປາແລ້ວບາດນີ້. ໂອ້ ແມ່ນຫຍັງກັນນີ້ ໂຫດແທ້ນີ້. ນ້ຳເຕັມເລີຍ. ມື້ວານນີ້ຝົນຕົກເດ້ ມື້ວານນີ້ເນາະ. ໂດຍ. ເອົາ ອັນນີ້ຄືໝ່ອງທີ່ຈະເຮັດອັນຫ້ອງນ້ຳບໍ່? ໂດຍ. ໂອ້ ເອົາໂຕນັ້ນເລີຍຊະ ບໍ່ໄດ້ບໍ່? ປ່ອຍໃຫ້ນ້ຳເຂົ້າຢູ່ຫັ້ນ. ອໍ ປ່ອຍໃຫ້ນ້ຳລົງມາແລ້ວໄຫຼເຂົ້າຫັ້ນ. ມື້ນີ້ກໍໄດ້ເຂົ້າຢູ່ເນາະ. ໂດຍ. ລາວຂຸດອັນນັ້ນຫ້ອງນ້ຳເນາະ. ໂອ້ຍ ນ້ຳເນາະ ມື້ແລງນີ້ກໍຕົກອີກນີ້ ເຈົ້າສະນີ້ກໍເຕັມອີກນີ້. ເອົາ ຄຶ້ມຊ່ຳນີ້ ຕົກແລ້ວມື້ນີ້ກັນນີ້. ສາກກໍຂຸດເລີຍແຫຼະ. ຮະ? ສາກກໍຂຸດເລີຍ. ຫາກຄືວ່າແຫຼະ ຍາມມັນເນາະ. ໂດຍ. ຕິບໍ່ໄດ້ແຫຼະ ຍາມຟ້າຍາມຝົນ. ເອົາ ນຶກວ່າສະປາສະຫຍັງນະເນາະ ບໍ່ແມ່ນອັນນີ້ ນຶກວ່າຂຸດນ້ຳບໍ່ນ້ຳຫຍັງ. ມື້ວານນີ້ເຂົ້າມາຢູ່ ແຕ່ບໍ່ພໍ້ ກໍເລີຍກັບເມືອ. ເຂົ້າມາຊ່ວງປະມານເກືອບ 3 ໂມງນີ້ແຫຼະ ມື້ວານນີ້. ໄປດອງເຮືອນອ້າຍເຂີຍ. ຍິນທາງເອື້ອຍລາວວ່າຢູ່ຮ້ານຄ້ານີ້ ລາວວ່າໄປງານດອງວ່າຊັ້ນ. ກໍເລີຍ ໂອ້ຍ ແມ່ນແລ້ວ ຊິໄດ້ກັບເມືອ ມາເປັນຕົວແທນຈັກມື້ໜຶ່ງເນາະ ວ່າທາງພໍ່ຈັນເມືອບ້ານ ທາງປ້າລຸງພີ່ນ້ອງເພິ່ນຢາກເບິ່ງຢາກຊົມ ບໍ່ຢາກຂາດຊ່ວງວ່າຊັ້ນພີ່ນ້ອງ ໃນການຕໍ່ເຕີມບ້ານເຮືອນຊານ ກໍໄດ້ເຂົ້າມາ. ເອົາ ເອົາ ງານດອງອ້າຍເຂີຍໄອ້ນັ້ນ. ແລ້ວຮຽບຮ້ອຍແລ້ວບໍ່? ໂດຍ. ງານດອງຊ່ອຍງານເຂົາເຈົ້າເນາະ. ໂດຍ. ໂອ້ ມີແຕ່ງານດອງງານຜູກຄໍຕໍ່ແຂນແທ້ນີ້ເນາະ. ເບິດແຫຼະນີ້ເນາະ ກະເປົາໃນເງິນເນາະ. ໂດຍ. ໄໝ້ເບິດແຫຼະ. ເອົາ ດຽວສະເບິດຫັ້ນແຫຼະຈັ່ງຂຶ້ນມາເດີ. ໂດຍ. ເບິ່ງນຳກັນພີ່ນ້ອງ ດຽວເລາະເບິ່ງເຮືອນຊານກ່ອນ. ມາຕັ້ງແຕ່ເຈົ້າໂຈມໄມ້ພຸ້ນແລ້ວ ແລ້ວກໍບໍ່ໄດ້ເຂົ້າມາເລີຍ. ຊິແລ້ວເລີຍເຮືອນບາດນີ້ເນາະ. ໂອ້ ໄວໆໆ ຈະໄດ້ຂຶ້ນຢູ່ເລີຍ. ໃຫ້ມັນແຫ້ງແລ້ວກໍຈັ່ງຂຸດຕໍ່ເນາະ. ໂດຍ. ຂຸດນ້ຳ ຝົນຕົກຄ່ຳລົງມາເລີຍ ແລ້ວກໍ ຫ້ອງນ້ຳຫ້ອງໃນເນາະ ຫ້ອງນ້ຳແລ້ວກໍຕ້ອງມີນ້ຳແລ້ວບາດນີ້ເນາະ. ນ້ຳເຮົານີ້ເອົາຢູ່ໃສຊະ ບ່າວຕະໂລະ ບັດຍາມໃຊ້ນີ້? ເອົານ້ຳຂຸດຫັ້ນ. ນ້ຳຂຸດຢູ່ລຸ່ມພຸ້ນບໍ່? ໂດຍ. ຫິ້ວເອົາເນາະ ໃສ່ກະຖັງຫາບມາເນາະ. ໂດຍ. ໃສ່ແກລອນຕິກເອົາ ໃສ່ບໍ່ເປືອງແດ່ກະ ຖັງໃຫຍ່ໆແດ່ກະຕັກມື້ລະສອງເທື່ອ ເທື່ອໜຶ່ງກໍໄດ້ແຫຼະ ອອກກຳລັງກາຍນຳ. ໂອ້ ເຮັດຄັກແນ່ເດ້ເນາະ. ເອົາ ວາງກ່ອນ ໄປ ຂຶ້ນມາພີ້ກ່ອນບາດນີ້. ພາເບິ່ງເລາະເຮືອນຊານແດ່ ໃຫ້ມັນແຫ້ງຈັ່ງຂຸດ. ຂີ້ຕົມເຮືອນລາວກໍໜຽວແຮງນີ້ເນາະ ເນາະ. ປາໂຕ ເກີບຂ້ອຍເລີຍນີ້ເນາະ. ໝົດເລີຍເນາະ ເສື້ອອັນບໍ່ຈັນນີ້ເຕັມຄາຣາເບວເລີຍເນາະ. ເອົາເບິ່ງເດີ ໂທດເດີ ຫຍິບໄມກ່ອນ. ເອົາ ໂອເຄເນາະ ເອົາ ສະບາຍດີທາງອັນພີ່ນ້ອງກ່ອນເນາະ. ໂດຍ ສະບາຍດີ. ໂດຍ ມາຢືນຢູ່ພີ້ເຈົ້າບາດນີ້ ເນາະ ງາມໆໆ ພີ່ນ້ອງເອີຍ. ຢາກກິນໜໍ່ໄມ້ໄຜ່ບໍ່? 5 ຄູນ 6 ບໍ່ເຮືອນເຈົ້າ? 5 ຄູນ 5. 5 ຄູນ 5 ບໍ່? ໂດຍ. ອໍ ບໍ່ໄດ້ຮອດ 5 ຄູນ 6 ບໍ່? ແມ່ນບໍ່? ຄືຊິ 5 ຄູນ 6 ແທ້. 4 ຄູນ 5 ບໍ່? ເທົ່າໃດກໍ່ສ້າງເຮືອນ? 4 ຄູນ 5. 4 ຄູນ 5 ໂອ້ 4 ຄູນ 5 ບັດເບິ່ງຄືໃຫຍ່ແທ້ເນາະ. ເອົາຕໍ່ຄອນນີ້ເປັນ 5 ຄູນ 5 ອໍ ກໍພໍດີງາມເນາະ. ໂອ້ ນຶກວ່າ 5 ຄູນ 6 ສະດອກ ເບິ່ງໄກໆ ຄືວ່າໃຫຍ່ແທ້. ໂອ້ ບໍ່ແມ່ນເນາະ. ເບິ່ງແຕ່ໄກ ຂະໜາດອີ່ຫຼີ ມັນເບິ່ງໃຫຍ່ເດ້ເນາະ. ຄືເຮືອນຫຼັງໃຫຍ່ຫຼາຍ. ຄືເຮືອນຫຼັງໃຫຍ່ ມາເບິ່ງໃກ້ໆ ກໍທຳມະດາເນາະ. ໂດຍ ມັນງາມ ມັນຫຼັງຄານີ້ແຫຼະ ມັນໄດ້ເນາະ. ໄປ ຍ່າງໄປເບິ່ງກ່ອນ ແລ້ວບໍ່ເນາະ. ໂອ້ ຕັ້ງເສົາ ຕົວນີ້ແຫຼະ ຂ້ອຍບໍ່ກ້າໄປເອົາ. ໃສ? ແປ້ນ. ແປ້ນ? ໂດຍ. ຂາດແປ້ນຊັ້ນບໍ່? ບໍ່ພໍຈັກແຜ່ນ. ຍັງສາບ ບ່າວຈັນໃຫ້ໄປເອົາຢູ່ບ້ານດົກ ແຕ່ວ່າຂ້ອຍບໍ່ກ້າ. ແປ້ນປູບໍ່? ໂດຍ. ຂາດຈັກແຜ່ນ? ສາມ. ສາມແຜ່ນ. ໂດຍ. ເຮົາກະ ແລ້ວສະລໍລາວມາພຸ້ນແຫຼະ. ໂດຍ. ລໍລາວມາພຸ້ນແຫຼະ ກະໃຫ້ຊ່າງເພິ່ນເຮັດວຽກຕົວໃໝ່ໄປກ່ອນ. ໂດຍ. ຍັງວຽກຍັງນັ້ນຢູ່ລະວ່າ ເຂົ້າຜົງເຂົ້າຝາ ໄດ້ຢູ່ດອກເນາະ. ໂດຍ. ເຂົ້າຝາໄປກ່ອນ ຫຼືວ່າເຮັດບັນໄດ ໃສ່ລູກຕອກລູກຕິ່ງໄປກ່ອນ. ພໍດີແລ້ວ ລາວມາອີກມື້ອື່ນມື້ຮືນະ ໄປກ່ອນ. ຊ່າງເຮົານີ້ຢູ່ໃສນີ້ ບ້ານໃດນີ້ນະ? ບໍ່ ບ້ານສະເຖິບ ບ້ານກະດຸກນີ້ບໍ່? ໂອ້ ໂດຍ ສະບາຍດີພໍ່ເດີ. ເອົາ ເປັນຄັ້ງແລກເດ້ນີ້ເນາະ ທີ່ໄດ້ເຫັນເພື່ອນເລີຍ ແຕ່ວ່າຊ່າງນີ້ ໂອ້ ຖືວ່າໜ້າງານນີ້ກະເນາະ ໂອເຄຢູ່ ງາມ ຄັກໆ. ຄ່າຈ້າງເພິ່ນນີ້ເທົ່າໃດນີ້ ບໍ່ຕະຫຼອດ? ລາວວ່າ 16 ລ້ານ. ແລ້ວເບິດເລີຍນີ້ບໍ່? ໂດຍ. 16 ລ້ານ. ໂດຍ. ພ້ອມລ້າງມືເນາະ ຂຶ້ນໄປຢູ່ ເທົ່າໃດກໍ 4 ຄູນ 4 ບໍ່? 4 ຄູນ 5. 4 ຄູນ 5. ໂດຍ. ພໍດີລະ ພໍດີງາມເນາະ ລາຄາບໍ່ເກີນບໍ່ສູງ ພໍດີຈ້າງສຳລັບເຮືອນຂະໜາດນີ້ ໃຫຍ່ຫຼາຍກະງົບກະສູງ ງົບກະເປືອງອີກ ມີແຕ່ແນວແພງໆ ຊ້ຳ. ເອົາ ດຽວເອົານ້ຳໄປໃຫ້ທາງຊ່າງເພິ່ນກ່ອນ. ຂອບໃຈ. ຈັກຊິຊື້ຫຍັງມາຝາກ ແລ້ວເອົາແຍກຍ້າຍທາງພໍ່ເພິ່ນໂລດ ເອັມຮ້ອຍ. ເອົາເອັມຮ້ອຍ. ບໍ່ໄດ້ອັນນີ້ ເອົານ້ຳເດີພໍ່ເດີ ເຮັດນຳກັນສາມຄົນເນາະ. ສາມຄົນ. ເອົາເຫຼົ້າຂາວບໍ່? ໂອ້ ແປ້ນນີ້ກໍເນາະ ປູ ຮຽນຄັກເນາະ ເກັດເລີຍ. ເອົາໄອ້ເຕ້ຍ ເຜື່ອມັນອັນນີ້ ເອົາລະ ເຫຼືອຫັ້ນກໍເຈົ້າເອົາໂລດເດີ. ໂດຍ. ໄປ ໄປເບິ່ງກ່ອນ. ຂີ້ຕົມຂຶ້ນເຮືອນແລ້ວແຫຼະເນາະ. ອຶບ ໂອ້ ເບິ່ງນີ້ບາດມືນີ້. ອຶບ ອຶບ. ຂ້ອຍວ່າຊິເອົາໃຫ້ ແລ້ວນີ້ເນາະ ຊຸມເຈົ້າໜໍ່ໄມ້ໄຜ່ຫັ້ນ ພັດບໍ່ມີສຽບ. ບໍ່ແມ່ນ ມັນຊິໄປຫຼຸດເອົາໂລດ. ບໍ່ມີສຽບ ຂ້ອຍກໍມ້າງເອົາມີດຈັກຕັດຫຍ້າຫັ້ນວ່າຊິຕັດ ຕັດບໍ່ເຂົ້າ ໄປເຂົ້າມືຂ້ອຍ ເອົາແຫຼະ. ແມ່ນຫຍັງນະ? ບາດ. ອ້າຍເນາະ. ວ່າຊິເອົາໃຫ້ລາວໜໍ່ໄມ້ໄຜ່. ຂ້ອຍຕັດບໍ່ເຂົ້າ ໜໍ່ໄມ້ໄປເຂົ້າມືຂ້ອຍ. ຕັດໜໍ່ໄມ້ບໍ່ເຂົ້າ ໄປເຂົ້າມື. ໂດຍ. ໂອ້ຍ ເປັນແທ້ນີ້ເນາະ. ຂ້ອຍເອົາມີດຈັກຕັດຫຍ້າຫັ້ນຂ້ອຍມາ. ມັນເປັນມີດໝົດ. ໜ້າຕ່າງເນາະ ໜ້າຕ່າງໜຶ່ງ ສອງ ສາມ ໂອ້ ພໍດີງາມ. ເຮັດຫ້ອງໂຖເລີຍບໍ່ ວ່າຕະໂລະບໍ່ໄດ້ມີກັ້ນຫ້ອງບໍ່? ກັ້ນ. ຮະ? ລາວວ່າ ຊິກັ້ນໝ່ອງໃດນີ້? ນອນເບື້ອງນີ້. ຮະ? ກັ້ນຢູ່ນີ້ລາວວ່າ. ກັ້ນຫ້ອງທາງເຈົ້າພີ້ບໍ່? ໂດຍ. ປະຕູຢືນຢູ່ນີ້ເນາະ. ໂດຍ. ຢູ່ນີ້ບໍ່? ໂດຍ. ປະຕູທາງເຂົ້າໂຕນີ້ໂຖໄປເລີຍເນາະ. ໂດຍ. ຄືຢູ່ ເພາະວ່າມັນຊິໄດ້ຕັດກັບໂຕນີ້ເນາະ. ໂດຍ. ຕັດໃນນີ້ ຂວາມືໄປນີ້ໃຫ້ມັນເປັນຫ້ອງໄປເລີຍ. ນີ້ກະໂຄ້ງໂຕແອວເຂົ້າມາເປັນຫ້ອງໂຖຢູ່ນີ້. ຄືຢູ່ ໄດ້ຢູ່ ເອົາຫ້ອງດຽວເນາະ. ໂດຍ. ສອງຫ້ອງໂຖ. ໂອ້ ໃກ້ຊິແລ້ວແລ້ວນີ້ເນາະ. ມື້ອື່ນມື້ຮືນີ້ກໍແລ້ວແລ້ວນີ້ເນາະ. ໂດຍ. ເຫຼືອແຕ່ເຂົ້າຝານີ້ເນາະ. ໂດຍ. ເຂົ້າຝາ ແລ້ວກໍບັນໄດ ແລ້ວກໍລູກຕິ່ງ. ກໍປັດກວາດທຳຄວາມສະອາດບາດນີ້ເນາະ. ໂດຍ. ງາມແລ້ວພີ່ນ້ອງ ໃສ່ໄມ້ຝາໂຊລາຊ່ຳນີ້ ໂອ້ຍ ທົນໄດ໋ນີ້ 100 ປີ 1000 ປີນີ້ສະບາຍ. ຂໍຢ່າງດຽວຢ່າໄປທຸບ ຄັນວ່າທຸບມານີ້ ມັນພອຍໄມ້ອັນນີ້ນະ. ໂດຍ. ຄັນວ່າທຸບຕີນະມັນແຕກ ມັນບໍ່ຄືໄມ້ປະເພດພວກນີ້ເດ້. ຄ້າຍໆວ່າມັນເປັນໄມ້ອະເນກປະສົງ ຄ້າຍໆວ່າມັນເປັນປູນນັ້ນແຫຼະ. ໂດຍ. ແຕ່ວ່າເຮົາບິຄ່ອຍໆນີ້ ມັນກໍແຕກເອງນະ ແຕກງ່າຍ ງາມ. ຊ່າງນີ້ຫາກະມາບໍ່? ໂດຍ. ຫາກະມານີ້ເນາະ. ຫາກະມາແຕ່ດອງໝົດ. ມື້ວານນີ້ຢຸດ ມື້ວານນີ້ເນາະ. ໂດຍ. ໂດຍຫົວໜ້າ ເອົາຄ້ອນ. ໂດຍຫົວໜ້າ ເອົາເລີຍ ເອົາຍື່ນໃຫ້ເພິ່ນໂລດເນາະ ເອົາ. ເອົາ. ແຕ່ວ່າຍ່າງແຮງນະບໍ່ໄດ້ເລີຍ ຢາກຍຶດໆເນາະ. ໂດຍ. ມັນຍັງຢາກຕີງຢູ່ພີ່ນ້ອງ ຍັງແບບຢຸດໆຢູ່ ເພາະວ່າເປັນເສົາຕັ້ງ ຄືວ່າເຮັດຄອນຕໍ່ໄປພຸ້ນຫາ ລັບຈັບອີກຕົວໜຶ່ງກໍໄດ້ ຫ້ອງຕໍ່ກະເທີບອອກໄປນະ ແລ້ວກໍເຮັດເສົາສາມເສົາ ແໜ້ນເລີຍເຮືອນບາດນີ້ນະ. ໂດຍ. ເອົາ ບາງທີນີ້ມັນຄ້າຍໆຄືແບບໃນເຮືອນນ້ອງເຈົ້າແມ່ນບໍ່ ຫຼັງນັ້ນນະ? ໂດຍ. ເຫັນບໍ່? ໂດຍ. ມັນເບິ່ງຄືຊິລົ້ມເລີຍເດ້ນີ້. ຄັນວ່າເຮົາເຮັດອັນລະລະບຽງ ຫຼືວ່າຕໍ່ເຊຍອອກໄປຈັກສາມເສົາ ຄ້າຍໆວ່າເຮົາຍຶດໄວ້ເດ້ ມັນຄ້ຳໄວ້ ອີງໄວ້ນີ້ ມັນກະຊິບໍ່ລົ້ມເຮືອນ. ເຮືອນແລ້ວກະຕັ້ງໄວ້ຊື່ໆໄດ້ນັ້ນກະເນາະ. ໂດຍ. ໂອ້ ລາວຕັກ ຄັນວ່າມື້ຝົນຕົກລົມແຮງລາວກໍປົບ. ບໍ່ ຕັ້ງໄວ້ແບບຊັ້ນມັນກະອັນນັ້ນຢູ່ເນາະ. ໂດຍ. ມັນບໍ່ມີນັອດມີຫຍັງຈັບແລ້ວ ອັນຕະລາຍຢູ່ເດ້ແບບຊັ້ນນະ. ລົມພັດມານີ້ກະຢຸດ ຢຸດ ຢຸດຢູ່ເດ້ນີ້. ເປັນເຮືອນຕັ້ງເດ້. ລາວໜີໝົດແຕ່ເຮືອນ. ຄັນວ່າ ຄັນວ່າລົມແຮງບໍ່? ໂດຍ. ແລ່ນເພັດເອົາກ່ອນເລີຍເນາະ. ລົມມາແຮງນີ້ອັນຕະລາຍເດ້. ແຮງລົມຢູ່ນີ້. ເອົາລະເນາະ ຢູ່ໃນຂັ້ນຕອນຕໍ່ຝາແລ້ວກະປູແປ້ນນີ້ນຳເນາະ ແປ້ນຂາດສາມແຜ່ນ. ຖືວ່າງາມຢູ່ ໂອເຄຢູ່ເນາະ ທາງເຮົາກະເຂົ້າໄມ້ເຂົ້າຕອກທຳມະດາຢູ່ພີ່ນ້ອງ ໂອເຄຢູ່. ເສົາລາວກະໃສ່ເດີນຂອບຂ້າງຢ່າງດີຢູ່ ຄັກຢູ່. ຄັກ ລາວເຮັດ ງາມຢູ່ເນາະ. ໂດຍ. ໄປເນາະ ລົງໄປກ່ອນບາດນີ້ເຮົາໄປ. ເຈົ້າລົງກ່ອນໂລດ. ອຶບ ໂທ້ ປ້າ ອັນນັ້ນນ້ຳຝົນຕົກມາ ມັນບໍ່ນັ້ນພຸ້ນບໍ່ນີ້? ໂດຍ. ມາແຕ່ຄອງພຸ້ນບໍ່? ໂດຍ. ກໍໄຫຼທະລັກລົງໄປ ລົງໝ່ອງຕົວນັ້ນເນາະ ອັນເຈົ້າເວົ້າຫັ້ນ ເຂົ້າ ຄຸມຕົວນັ້ນ ເຂົ້າຄຸມຫັ້ນ. ລັດທາງມັນແລ້ວ. ກໍນັ້ນແຫຼະ ເຂົ້າມາຕາລ່າງເບິດເດ້ນີ້ເນາະ. ໂດຍ. ບໍ່ແຮງແທ້ ເຮົາຕ້ອງເຮັດຄອງນ້ຳລົງໄປພຸ້ນເນາະ. ໂດຍ. ເພາະວ່ານ້ຳມາແຕ່ເທິງພຸ້ນ. ຂ້ອຍເຮັດແລ້ວເລິກສ່ຳນີ້ ມັນຖົມໝົດ. ເຮັດຄອງເລິກແລ້ວກໍດິນເຈີນລົງມາ ຂຸດມາອີກ. ໂດຍ. ໂອ້ ງານປູນນີ້ຊຸມເຈົ້າກໍເຮັດຄືກັນບໍ່? ໂດຍ ເຮັດ. ອໍ ງານປູນງານໄມ້ເນາະ ເຮັດເບິດເນາະ. ໂດຍ. ໂອ້ ໂອ້ ສະແດງວ່ານີ້ຈົບຈາກເຮືອນນີ້ແມ່ນຕໍ່ຫ້ອງນ້ຳເລີຍນີ້ເນາະ. ໂດຍ. ເຈົ້າກໍຄອຍຢູ່ເບິ່ງນຳເພິ່ນນີ້ແຫຼະເນາະ. ໂດຍ. ຊ່າງເນາະ. ໂດຍ. ເອົາລະ ຕ່າງຫາປະສົບການນຳເນາະ. ໂດຍ. ຕັ້ງເທື່ອໄດ້ເປັນຊ່າງກໍເປັນໄປໄດ້ເດ້ເນາະ. ຈັບຫວາຍເບິ່ງ ເທື່ອເພິ່ນເຮັດແບບຊີ້ແຫຼະ ເຂົ້າໄມ້ຂຶ້ນຊານ ເຮົາກໍສຶກສາເບິ່ງນຳເນາະ. ໂດຍ. ຕັ້ງເທື່ອເຮົາແກ້ໄຂໃນເຮືອນຊານ ເຮົາເຮັດໄດ້ ເຮົາມີເຄື່ອງ ເຮົາສາມາດເຮັດໄດ້ ເຮົາບໍ່ຕ້ອງຈ້າງຫັ້ນນະ. ໂດຍ. ລອງຝຶກເບິ່ງ. ດິນນີ້ກໍຊົງຊິແໜ້ນນະ ດິນນີ້ເນາະ. ແມ່ນ. ຢູ່ນີ້ມັນເປັນດິນເກົ່າ. ດິນເກົ່າແຖວນີ້ເນາະ. ຢູ່ພຸ້ນເຂົາຖົມ. ລຸ່ມພຸ້ນດິນເກົ່າ ດິນໃໝ່ເນາະ. ໂດຍ. ເນາະ. ນາວເຮັດສວນເຕັນເດໄປເທົ່າກັນ. ຈະເລີຍບໍ່ເຄີຍມາ. 4 ຄູນ 5 ເນາະ. ໄດ້ຫຍັງກິນອັນນີ້ນະ? ຍັງບໍ່ທັນກິນເຂົ້າ. ໂອ້ ຖ້ວຍຫັ້ນລ້າງຢູ່. ຍັງບໍ່ທັນລ້າງ. ກິນງູໂຕນີ້. ວານນີ້ບໍ່ທັນຈັບງູຊຳພີ. ຢູ່ໃສນະ? ຢູ່ປ່າ. ອໍ ຈຸ ເຕືອນເຕືອນນະ ຍາວມາງກໍສິງເສືອ. ງູສິງບໍ່? ໂດຍ. ອັນນັ້ນງູສິງເສືອ. ງູສິງເສືອ. ໂອ້ ໂດຍ ໃຫຍ່ງູນັ້ນນະ. ສ່ຳນີ້ ໃຫຍ່ເດ້ ສ່ຳບີແຂ້ງນີ້ແລ້ວ ໃຫຍ່ແຮງ ງູນັ້ນເປັນຕາຢ້ານຄືຫຍັງ. ເຮົາໂດດຈັບເວັດ. ໜີກ່ອນບໍ່? ມັນໜີກ່ອນ ມັນເຂົ້າຮູເສີຍ. ແລ້ວເສຍດາຍເດ້. ເນາະ. ເອົາໄມ້ ເອົາໃຫ້ລາວມາຕັດໃຫ້ກ່ອນຈັກ. ຊະເນາະ ຕາມນັ້ນແຫຼະພີ່ນ້ອງ ມາຢ້ຽມມາຢາມ. ດຽວໃຫ້ທາງຊ່າງເພິ່ນເຮັດອີກເນາະ ບໍ່ເກີນມື້ສອງມື້ກໍແລ້ວແຫຼະນີ້ກະ. ເອົ້າ ເຈົ້າກໍຊິຂຸດຕົວນັ້ນຕໍ່ບໍ່? ໂດຍ. ເອົາ ພໍດີແລ້ວຊະເນາະ ຄ່ອຍເຮັດໄປ. ດິນມັນອ່ອນຢູ່ດອກເນາະ. ເອົາຊະເດີ ບໍ່ຊຽງເດີນທາງກ່ອນເດີ. ດຽວວ່າແຕ່ໂລດເດີ. ໂດຍ ແລະ ມາຢ້ຽມມາຢາມຕົວແທນ ເພາະວ່າທາງບໍ່ຈັນບໍ່ໄດ້ມາ ແລະ ທາງພີ່ນ້ອງເພິ່ນຢາກເບິ່ງ ເລີຍເຂົ້າມາ. ແລະ ດີແລ້ວ ເຈົ້າກໍເຮັດວຽກຕົວນັ້ນໄປນຳເນາະ. ໂດຍ. ກໍສຶກສາໄປນຳ ເປັນໄມ້ເສດໄມ້ຂີ້ຕອກກໍເກັບໄປນຳ ເອົາໄວ້ຈຸ ເປັນຟືນເປັນໄຟ ເປັນເສດເປັນຫຍັງນີ້ແຫຼະ. ລຸກເຂົ້າໄດ້ນີ້ຈຸ. ໄປ ໂອເຄໄດ້ຊະເດີ. ໂດຍ. ເອົາກ່ອນເນາະ ພຸ້ນແຫຼະ ບັດມື້ດີມື້ງາມ ຄັນວ່າມື້ຂຶ້ນ ຄັນວ່ານັ້ນຊິມາເບິ່ງນຳເດີ. ໄປ ນັ້ນແຫຼະເນາະ. ດຽວໃຫ້ເພິ່ນເຮັດວຽກເຮັດງານບັດນີ້. ເອົາ ກັບກ່ອນເດີພໍ່ເດີ ກັບກ່ອນ ກັບກ່ອນ. ໂອ້ຍ ໜຽວອີ່ຫຼໍຂີ້ຕົມເນາະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ. ຂະໜາດ 4 ຄູນ 5 ເນາະ ເປັນຊົງທຳມະດາເນາະ ຖືວ່າຊົງນີ້ຊົງເຮັດງ່າຍທີ່ສຸດແລ້ວລະພີ່ນ້ອງ. ມັນບໍ່ໄດ້ມີກະຊອກກະແຊັກ ຫຼັງຄົງຫຼັງຄານີ້ ເວລາເຮົາໄປສັ່ງຫຼັງຄາມານີ້ມັນກໍງ່າຍເນາະ. ມັນບໍ່ໄດ້ຕໍ່ຊອກຕໍ່ແຊັກ ແບບຄືຊົງໂມເດີນ ເປັນຊົງຫຼັງທຳມະດາ. ເອົາ ຫັ້ນແຫຼະພີ່ນ້ອງເນາະ. ຕາມນັ້ນລະ ດຽວຈັ່ງພຸ້ນລະ ມີໂອກາດວັນເວລາຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະພີ່ນ້ອງເນາະ. ບ້ານບ່າວຕະໂລະ ຫຼືວ່າທາງນ້ອງບັວບານ ພ້ອມຄອບຄົວເນາະ ໄດ້ຮັບໂອກາດຈາກທາງຜູ້ໃຫຍ່ໃຈບຸນທີ່ໄດ້ຊົດຊ່ອຍສ້າງບ້ານທີ່ຊົນທີ່ເຊົາທີ່ພັກພິງໃຫ້ເນາະ. ຍິນດີນຳພີ່ນ້ອງເອີຍ. ທາງພໍ່ນ້ອງເປວກໍຊິໄດ້ຂໍໂຕລ່ຳລາກ່ອນບາດນີ້ເນາະ ຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ ແລ້ວກໍຈັ່ງໄປວຽກງານຕໍ່. ເອົາ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ລ່ຳໆລວຍໆເນາະ ສະບາຍດີ.